ພິ່ນເລັ່ງໃສ່ ເພິ່ນ ມັນຊິຂຶ້ນມາກອງເພິ່ນນະ. ເອີ ເພິ່ນກໍຢ້ານດອກ ເພິ່ນຕຸບແລ້ວ. ຕົວໃຫຍ່ພໍ ເພິ່ນຈະເອົາລົງມາບໍ່ໄດ້. ໄປພີ່ນ້ອງ ລົດເຮົາບາດນີ້ ລົດເຮົາເອົາຂ້າມ ເຮົາບໍ່ກ້າຈູງຂ້າມ ເຮົາກໍເລີຍເອົາໃສ່ເຮືອເພິ່ນໄປ. ຜູ້ໃດ ສະບາຍດີ. ນາເທີເຈົ້າເຫາະ? ນາ ບໍ່ແມ່ນບໍ? ປ້າ ນ້ຳມັນມາມື້ໃດນີ້? ມາມື້ເຊົ້ານີ້. ປ້າ ຖ້ວມແລ້ວພຸ້ນນະ. ໂອ້ ຕັນທາງເລີຍເນາະ. ເບິ່ງເຮືອນເພິ່ນນີ້ກໍໄຫຼເຂົ້າກ້ອງຕະລ່າງຈົນປະມານເຄິ່ງເສົາເນາະ. ພີ່ນ້ອງ ບ່າວຕຽງນອນຢູ່ທີ່ບ້ານນາຄຳຈວງ ເມືອງໄຊບົວທອງ ແຂວງຄຳມ່ວນ. ມື້ນີ້ກໍຄືເປັນເຊົ້າທີ່ຝົນທີ່ຕົກລິນອີກເຊັ່ນເຄີຍເນາະພີ່ນ້ອງເນາະ. ກັບບັນຍາກາດຍາມເຊົ້າມື້ນີ້ນີ້ ມາຢູ່ກັບຫຼານນ້ອຍນີ້. ສະບາຍດີ. ລຸກນົບຈຸບດີລູກ ລຸກນົບສະບາຍດີຈຸບດີໄປ ມາ ລຸກນົບ ບ່າວຕຽງລຸກຂຶ້ນ. ລຸກຂຶ້ນກ່ອນ ລຸກຂຶ້ນກ່ອນ. ສະບາຍດີ. ອີຫຼ້າຊື່ຫຍັງ? ຊື່ອີຜິງ. ອາຜິງ. ອາຜິງຮຽນຢູ່ຫ້ອງໃດແລ້ວລູກ? ຫ້ອງ ປ.4. ປ.4 ແລ້ວ. ອໍ ຄືເກັ່ງແທ້. ວ່າຮຽນເກັ່ງຢູ່ບໍ່? ຮຽນບໍ່ເກັ່ງ. ຮຽນບໍ່ເກັ່ງຊ້ຳ. ວ້າ ເປັນແນວໃດມັນຈັ່ງຮຽນບໍ່ເກັ່ງນີ້ ຮະ? ບໍ່ ຍ້ອນຫຍັງ? ຍ້ອນໃຜຈັ່ງຮຽນບໍ່ເກັ່ງ? ຍ້ອນຕົວເອງບໍ່? ຍ້ອນສາວຄູ. ໂອ້ຍ ຝາກບອກສາວຄູແດ່ວ່າເຮັດແນວໃດເຮົາຈັ່ງຮຽນເກັ່ງ? ສາວຄູບອກເຮົາເກັບຂີ້ເຫຍື້ອ. ເອີ ບອກເຮົາເກັບຂີ້ເຫຍື້ອຫຼາຍ. ເອີ ບັດນີ້ບອກສາວຄູເກັບເອງເດີ. ບໍ່ກ້າບອກເວາະ ຢ້ານເພິ່ນຮ້າຍ. ເດັກນ້ອຍກໍຄືເດັກນ້ອຍເດີພີ່ນ້ອງເດີ. ເອີ ເພິ່ນເຮັດຫຍັງແລ້ວເພິ່ນກໍເວົ້າແນວນັ້ນ. ລູກເກັບຂີ້ເຫຍື້ອເປັນຢູ່? ເກັບໄດ້ຫຼາຍບໍ່? ບໍ່ໄດ້ຫຼາຍຊ້ຳ. ໂອ້ຍ ຮັກສາອະນາໄມເດີລູກເດີ. ການເກັບຂີ້ເຫຍື້ອກະເປັນການຮັກສາສິ່ງແວດລ້ອມ ເຮັດໃຫ້ບ້ານເຮືອນເຮົາສະອາດ. ໂອເຄ ເຂົ້າໃຈເນາະ? ນ້ອງອາຜິງ. ພີ່ນ້ອງ ຝົນຕົກ ຖືວ່າຕົກຍາວເລີຍເນາະ ນັບຕັ້ງແຕ່ບ່າວຕຽງເດີນທາງອອກມານີ້ ມື້ນີ້ເປັນມື້ທີສີ່ ນອນສາມຄືນແລ້ວເນາະ. ອອກມາຕິດຕາມໄພນ້ຳຖ້ວມ ຕັ້ງແຕ່ເມືອງຍົມມະລາດໄປມະຫາໄຊ ແຕ່ຕອນນີ້ນີ້ ພວກເຮົາມາຢູ່ທີ່ເມືອງໄຊບົວທອງ. ໄຊບົວທອງກະເປັນເມືອງໜຶ່ງ ເປັນເມືອງຊົນເຜົ່າຜູ້ໄທ. ໄປ ດຽວເຮົາເຂົ້າໄປເບິ່ງເຮືອນຄົວ. ໄປ ເຊີນຕົວນ້ອຍ ພາບ່າວຕຽງເຂົ້າໄປໜຶ້ງເຂົ້າ. ໄປ ໜຶ້ງເຂົ້າບໍ່ເປັນ. ເອີ ບໍ່ເປັນກໍໄປ ມາເຝົ້າຫົດເຂົ້າໄວ້ ເລັວໆ. ໄປພີ່ນ້ອງ. ໂອ້ ເຮືອນຫຼັງນີ້ຄັກແທ້ ເຮືອນຫຼັງນີ້. ເບິ່ງເຮືອນຫຼັງນັ້ນພີ່ນ້ອງ. ມີແຕ່ເຮືອນແບບເປັນເຮືອນໄມ້ຊົງເດີມ ແຕ່ຕອນນີ້ເພິ່ນກໍປະຍຸກຫຼາຍແລ້ວເນາະ. ເຮືອນເຍີເພິ່ນ ເພິ່ນກໍມຸງກະເບື້ອງ ແຕ່ວ່າເຮືອນຄົວເພິ່ນຫັ້ນນະ ເພິ່ນກໍຍັງມຸງຫຼັງຄາໄມ້ຢູ່. ເຂົ້າໄປເລີຍ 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 ຕົວນ້ອຍ ເຂົ້າໄປເລີຍ. ນີ້ ໂອ້ ຍາຍລາວຕື່ນແຕ່ເດິກຜູ້ໃດ. ລຸກມາໜຶ້ງ ລຸກມາໜຶ້ງເຂົ້າຫາແມ່. ເອີ ເອົາ ຢູ່ແຕ່ສອງແມ່ລູກບໍ ຢູ່ເຮືອນນີ້? ເອີ ເຂົາເຈົ້າລະຢູ່ຮ້ານເນາະ. ຜູ້ມື້ຄືນນີ້ລູກສາວບໍ່ ຫຼືລູກໃພ້? ລູກສາວ. ລູກສາວ. ເອົາ ຜູ້ຢູ່ຮ້ານລະລູກເຂີຍ? ລູກເຂີຍ ລູກສາວ. ເອີ ຜົວຜູ້ອັນມື້ຄືນນີ້ຫັ້ນເນາະ. ເອີ ຕັ້ງຮ້ານຫັ້ນເນາະແມ່ເນາະ ຢູ່ບ້ານນາຄຳຈວງ. ເພິ່ນແປງລົດບໍ່? ແປງລົດຂາຍເຄື່ອງຍ່ອຍເນາະ ຂາຍເຄື່ອງ ຂາຍເຂົ້າຕົ້ມຂະໜົມເປັນຮ້ານ. ລົດບໍ່ໄດ້ແປງ. ລົດບໍ່ໄດ້ແປງ. ເບິ່ງ ຂີ້ຕາໄຟ ອັນນີ້ ເອົາໄມ້ໃສ່ເນາະ. ເອີ ໃສ່ດິນຂ້າງໃນແລ້ວເນາະ ໃສ່ປູນຂ້າງໃນ. ນາ ຄົນນ້ອຍກໍເຮັດເປັນເດີ. ອັນນີ້ລູກເພິ່ນຫັ້ນບໍ? ລູກໂຮງຮຽນ. ລູກສາວເບິ່ງຫັ້ນແມ່ນລູກ ບໍ່ແມ່ນລູກແທ້ເລີຍ. ລູກເຂົາມາແຕ່ວຽງ ເພິ່ນມັດແຂນ. ເດີ ຮູ້ຄວາມຢູ່ເດີ. ຕັ້ງໃຈຮຽນເດີ. ແລ້ວເຂົາມາດື້ ເດັກດື້ເດັກສະຫຼາດ. ໃຫ້ມັນ ເປັນໄຟ ນະ ເດັກດື້ເດັກສະຫຼາດ. ເບິ່ງພີ່ນ້ອງ ປາຍຊານ. ໂອ້ ອັນນີ້ບໍ່ຊື້ຢູ່ໄກ ໃບຢູ່ປາຍຊານນີ້ ໃບພູ ຍາຍຂຽວໝາກເດ້ເນາະ. ພີ່ນ້ອງ ເຫັນບໍ່? ຍາຍເພິ່ນຂຽວໝາກ ເພິ່ນກໍຈະປູກພູຢູ່ປາຍຊານ ເພິ່ນໃຊ້ຫຼັກອັນນັ້ນຂຶ້ນມາ. ພຸ້ນ ເຮືອນຫຼັງນັ້ນກໍຄັກຂະໜາດ. ໄປ ຝົນຕົກ ອາບນ້ຳຢູ່ໃສ? ເຈົ້າອາບນ້ຳຢູ່ຊານນີ້. ອາບເອງກໍເປັນ ອາບເອງກໍເປັນອີກ. ກໍຕ້ອງເກັ່ງແລ້ວເນາະ ຮຽນ ປ.4 ແລ້ວເຮີ້ຍ ຮຽນ ປ.4 ແລ້ວກໍໄດ້ອາບນ້ຳເກັ່ງໆແລ້ວ. ຍັງບະ? ຍັງບໍ່ທັນໄດ້ເຫັນເດ້ ຕົວະຂ້ອຍອີກ. ອໍ ຄົນນີ້ ໂອ້ຍ ບັດໃຫຍ່ມານີ້ ຜູ້ບ່າວມາຊິບໍ່ຕົວະເຂົາຈົນເບິດໂຕພຸ້ນບໍ? ສາວໜ້າຄຳຈວງນີ້ ດື້ສຸດເລີຍ. ມັນບໍ່ທັນລຶງມັນເດ້ນີ້ ຂະໜາດບໍ່ທັນລຶງສ່ຳນີ້ ບໍ່ທັນລຶງກໍຍັງສ່ຳນີ້ແຫຼະເນາະ ບໍ່ທັນລຶງວ່າ. ອາຫານການກິນເຮົາ ທຸກນຳອັນຢູ່ ທຸກນຳອັນຢູ່ອັນກິນ. ບ້ານນີ້ນ້ຳບໍ່ຢາກມີບໍ່ແມ່? ມີໄດ໋. ໃຊ້ນ້ຳຫຍັງຊະ? ໃຊ້ນ້ຳສ້າງຢູ່ນີ້ເນາະ. ເພິ່ນຍັງໃຊ້ນ້ຳສ້າງ ແຫ້ງກໍແຫ້ງໄວ ມີຄົນຂາດທັງປີນະແຫ້ງ. ນ້ຳສ້າງກໍເຄີຍແຫ້ງບໍ່? ແຫ້ງແຫຼະ. ບັດນ້ຳສ້າງແຫ້ງແລ້ວ ເອົານ້ຳຢູ່ໃສມາໃຊ້ແມ່? ຫ້ວຍນ້ຳຈວງ ຫ້ວຍນ້ຳໂຈງຫັ້ນ ຫ້ວຍນ້ຳໂຈງຫັ້ນ ໄປເຮັດແນວເລີເອົາ. ເອົາຄຸຕັກເອົາ ເອົາຄຸໄປຕັກເອົາ. ເຈົ້າກະຫາບເປັນບໍ່? ບໍ່ເປັນ. ແໝ ເຈົ້າຕ້ອງເຍີໄວໆໄດ໋ ໄປຫາບນ້ຳໃຫ້ແມ່ເຖົ້າໄດ໋. ນ້ຳອຶດ ນ້ຳອຶດພີ່ນ້ອງ. ຊື່ແນວໃດນີ້? ຊື່ເພິ່ນແນວໃດລູກ? ອີປີ ອີປີ. ອັນນີ້ໄດ໋ ນີ້ໄດ໋ ອັນນີ້ໄດ໋ ເດ້ນີ້ມາອີກເລີຍ ນີ້ເຫັນບໍ່? ໂອ້ ນີ້ເຫັນບໍ່ພີ່ນ້ອງ? ເພິ່ນມາອໍເຊາະ ນີ້ເຫັນບໍ່? ນີ້ ເອົາ ກອດກັນ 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 ນີ້ ກອດກັນ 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 ຫອມມັນເລີຍ. ເອົ້າ ຄືບໍ່ຫອມຊັ້ນນະ ເນາະ. ໂອ້ ເບິ່ງ ຄົນທີ່ແພງອີ່ຫຼີໄດ໋ພີ່ນ້ອງ ຈັ່ງລ້ຽງໄດ້. ແຕ່ຄົນບໍ່ແພງອີ່ຫຼີນີ້ ລ້ຽງບໍ່ໄດ້ ລ້ຽງໝາລ້ຽງແມວ. ເອົ້າ ຊິເບິ່ງຫຍັງ? ພີ່ນ້ອງ ເພິ່ນບໍ່ມີແນວກິນ ເພິ່ນວ່າ ເອົາໄກ່ໃນຄອກ ເຮົາລ້ຽງເອງຫວາ? ໄກ່ນ້ອງເຂີຍລ້ຽງ ໄກ່ນ້ອງເຂີຍລ້ຽງ ລຸງເອົາມາເຮັດເຊືອດ. ເສຍດາຍມາຍາມຝົນເນາະ. ຍາມໃດຄັກຊັ້ນ? ເຫັນເຂົາເຈົ້າເໝັນໆ ອາຍຢູ່ແຖວນາຄຳຈວງຫັ້ນນະ. ຕອນມານຳອັນແກ້ວສົບໄຊ ເຂົາເໝັນຫຼາຍຢູ່ເດ້ ແຖວນາຄຳຈວງນະ. ແມ່ນ. ດຽວເຮົາກະແວະກິນເຂົ້າ ເພິ່ນກຳລັງຄົວກິນສູ່ພວກເຮົາກິນຢູ່ເນາະ. ກະຂອບມຸກຂອບໃຈໝູ່ເບົາຕ້ອຍ ກະຂອບໃຈເພິ່ນຫຼາຍໆ ທີ່ຕ້ອນຮັບຂັບສູ້ດີຂະໜາດ. ເອົາ ຂໍອີກຊັ້ນໄໝ? ຂໍອີກຊັ້ນແມ່. ຈຸງບ້ານໄວ້ຕົວນີ້ ມັນດື້ບໍ່? ຢາກວົນກັບໄກ່ນະ. ເອົ້າ ໝາຢອກໄກ່ ໝາຢອກໄກ່ ກັດຕາຍແລ້ວກໍນອນເລີຍ. ໝາຢອກໄກ່ ໝາຢອກໄກ່ ນັ້ນ ນັ້ນ ເບິ່ງແມ່ ເບິ່ງແມ່ ໝາຢູ່ເຮືອນເຮົາ ເພິ່ນຢາກໃຫ້ເອົາເນາະ. ສ້າງອໍເຊາະໄດ໋ ຄືກັນເບິດເນາະ ຕາມົນໆດຳໆ ພີ່ນ້ອງ. ສຸນັກເພິ່ນ. ມາ ບາດນີ້ ມານັ່ງກິນນຳ ເອີນະ ຍັງຜິດແຫຼະ ຍັງຊີ້ນແຫ້ງງົວສອງຕອນ. ເອີ ໄດ້ ກິນນຳໜ້ອຍນະ. ມາພີ່ນ້ອງ ກິນເຂົ້າແຖວເຮົາບາດນີ້. ກິນຊ້ຳກະເທີນ ກະເທີນແລ້ວ ກິນຊະ. ກິນເຂົ້າ ກິນເຂົ້າ. ເອົ້າ ເຈົ້າບໍ່ກິນເຂົ້າເຊົ້າອະ? ບໍ່ກິນເຂົ້າເຊົ້າ. ເຄີຍກິນຢູ່ຕາລາງ. ອໍ ເຄີຍກິນຢູ່ຕາລາງ ກິນເທິງເຮືອນ ສອງຄົນ. ໂອ້. ຈຳເປີມກ່ອນອອກເດີນທາງ. ຝົນກະຕົກເນາະ. ໄປໂທລະສັບໄປອີກແລ້ວເນາະພີ່ເນາະ. ຮະ? ໄປໂທລະສັບໄປອີກແລ້ວເນາະ. ເບິ່ງເລື່ອງໃດ ໂທລະສັບປະມານນີ້. ຄັນໄດ້ໂທລະສັບໄປຄະແນນບໍ່ແລ່ນເລີຍ. ຄັນບໍ່ມີໂທລະສັບ ບໍ່ໄດ້ ບໍ່ໄດ້ເຊົາ ກວ່າຫຼິ້ນ. ຕົ້ມໄກ່ສູ່ກິນຢູ່. ຄັນບໍ່ແມ່ນບໍ່ຮັກບໍ່ແພງອີ່ຫຼີນີ້ ໄກ່ຕົວດຽວຄາຄອ ບໍ່ຄົວໃຫ້ກິນໄດ້ນີ້ເນາະ. ກິນໄດ້ຢູ່ ກິນຊີ້ນນະ ແຕ່ວ່າກິນໃນປະລິມານທີ່ບໍ່ແມ່ນຕິດຕໍ່ກັນທຸກມື້ນະ. ໂອ້ ຕົວນີ້ນັ້ນແຫຼະ ກິນຄູ່ມື້ເລີຍ. ແຕ່ພວກທີ່ຫ້າມອີ່ຫຼີແມ່ນພວກອາຫານແປຮູບ ຄືພວກ ຜູ້ນ້ອຍລະນອນໄດ້ລະແມ່. ໂອ້ຍ ແມ່ມ້ຽນຜ້າຂາວໃຫ້ ຂອບໃຈເດີ ອາຍຸໝັ້ນຂວັນຍືນ ໃຫ້ອາຍຸໝັ້ນຂວັນຍືນ 60 ປາຍແລ້ວເດ້ພີ່ນ້ອງເອີຍ. ແຕ່ງຜ້າເຂົ້າຜ້ານ້ຳໃຫ້ລູກໃຫ້ຫຼານກິນ ຄືຄວາມສຸກຂອງຜູ້ເຖົ້າຜູ້ແກ່ເນາະ. ສ່ວນໃຫຍ່ກະເຫັນລູກຫຼານມາຫຼິ້ນ ມາພັກມາເຊົາຢູ່ເຮືອນ ເພິ່ນກະອົບອຸ່ນ ແລ້ວກະດີໃຈຫັ້ນລະ ສ່ວນຫຼາຍກະໄດ້ ເພາະວ່າສ່ວນໃຫຍ່ແລ້ວລູກຫຼານໃນໄວທຳງານນີ້ຈະໄປເຮັດວຽກເບິດພຸ້ນນະ. ຜູ້ນ້ອຍເພິ່ນກະເອົາຕິບເຂົ້າໄປແລ້ວ ຫຼານເພິ່ນ ສ່ວນໃຫຍ່ກະຈະໄປເຮັດວຽກເຮັດງານເບິດ ກະມີແຕ່ປະໃຫ້ຜູ້ເຖົ້າຜູ້ແກ່ຫັ້ນຢູ່ບ້ານຢູ່ເຮືອນຕາມລຳພັງໄປຊີ້. ຄັນຢູ່ສອງເຖົ້າກໍວ່າໄປໜຶ່ງ ເຫຼືອເຖົ້າດຽວນີ້ກະແຮງຫຍຸ້ງຍາກໄປຕື່ມເນາະ. ເວລາມີລູກມີຫຼານມາກະ ເພິ່ນກະຊິອົບອຸ່ນ ແລ້ວກະດີໃຈເນາະ. ດຽວບ່າວຕຽງຕຽມໂຕອອກເດີນທາງພີ່ນ້ອງ ຝົນກະຍັງລິນຢູ່ເດ້ ແຕ່ຈຳເປັນລະ ແນວໃດກໍຕ້ອງລຸຍຝົນ ເພາະວ່າລະດູການມັນເນາະ. ຝາກຕິດຕາມໄປນຳກັນ. ບໍ່ຄືເຮົາເນາະ. ໄປ ກັບ ນ້ຳຖ້ວມໄປບໍ່ໄດ້ ເຂົາໄປພາສາບ້ານນາຂາມນະ. ກັບກ່ອນບາດນີ້ເດີ. ອັນນີ້ມັນບ້ານແບບວ່າບ້ານເຂົາເຈົ້າມັນໄກກັນ ພາສາໄກກັນອີ່ຫຼີເດ້. ບ້ານມັນຫ່າງວ່າຊັ້ນຊະ ບ້ານມັນກໍຫ່າງກັນເດ້. ກັບກ່ອນເດີແມ່ເດີ ກັບກ່ອນ ກັບກ່ອນເດີນ້ອງເດີ. ໂດຍ ກັບກ່ອນເດີຫຼ້ານ້ອຍ ບາຍບາຍ. ເລີກ ໂດຍ ໂດຍ ເລີກຊະເດີແຟນຫະເດີ ເລີກບໍ່ໄດ້ແຟນເພິ່ນ ເພິ່ນເລີກບໍ່ໄດ້. ໄປ ດຽວເຮົາອອກເດີນທາງກັບກ່ອນບັດນີ້ພີ່ນ້ອງ ເພາະວ່າບ່າວຕຽງມີງານ ຂຶ້ນໄປຫຼັງຄັງພຸ້ນນະ. ເອົາເບິດແລ້ວ ໄປ ເດີນທາງກັບເຮົາ. ໂອເຄ ໄປກ່ອນເດີ ໄປກ່ອນ ໄປກ່ອນ ໄປເຈີກັນ. ໂອເຄ ໂອເຄ ໄປກ່ອນນ້ອງ ໄປເດີແມ່ເດີ. ໄປ ເດີນທາງຕໍ່ທາງເຮົາພີ່ນ້ອງເອີຍ. ກັບກ່ອນບາດນີ້. ເອົາ ຜ່າໜ້າຮ້ານເພິ່ນໜ້ອຍໜຶ່ງ. ບ້ານນາຄຳຈວງ ກໍມາພັກຢູ່ບ້ານນາຄຳຈວງຄືນໜຶ່ງເນາະ. ບໍ່ເຄີຍມາພັກຈັກເທື່ອພີ່ນ້ອງເອີຍ ເປັນເທື່ອທຳອິດທີ່ໄດ້ມາພັກມາເຊົາມານອນ ຢູ່ນາຄຳຈວງ ເມືອງໄຊບົວທອງ ແຂວງຄຳມ່ວນ ເປັນຊົນເຜົ່າຜູ້ໄທເນາະ ບ້ານນີ້ກໍໄດ້. ເພິ່ນກຳລັງໄປນາ ໄປນາບໍ່? ໂດຍ ໄປກັນເດີ. ປະໂລພຸ້ນ ປະໂລພີ້. ພີ່ນ້ອງບ້ານນາຄຳຈວງ. ປາດໂທ້ ມືດເລີຍ ມືດເລີຍ ພີ່ນ້ອງເອີຍ. ໄປມາຈັ່ງໃດແບບນີ້ ໂອ້ໂຫ ໜັກເລີຍ. ຕຶດໆໆໆ. ຕຶດໆ. ໂອ້ ຝົນ ຫວັງວ່າຕາມທາງຄືຊິບໍ່ຕົກຫຼາຍເນາະ ເພາະວ່າຝົນນະມັນຢາກຕົກຕອນເຊົ້າພີ່ນ້ອງ ຕອນປະມານ 3-4 ໂມງ 5 ໂມງ ແບບຊີ້ ໄປຫາປະມານ 9 ໂມງ 10 ໂມງ ຄືຝົນຕົກໄປຊີ້ຕະຫຼອດແຫຼະ. ພໍໄປຮອດ 11 12 ໂມງ 1 ໂມງ ໄປຫາແລງໆ ແບບຊີ້ ມັນກະຊິຄ່ອຍລົງ ແລ້ວກະຝົນກະຊິຈາງຫາຍໄປ ແລ້ວປະມານເຊົ້າໆ ໄປຫາທ່ຽງ ເປັນອີກທຸກມື້ ຫ້າຫົກມື້ ເຈັດມື້ແລ້ວພີ່ນ້ອງ ເປັນແບບຊີ້ມາຕະຫຼອດເລີຍ ເຮັດໃຫ້ນ້ຳຖ້ວມຂັງຫຼາຍພື້ນທີ່ແຮງຢູ່ ສປປ ລາວເຮົາ ໂດຍສະເພາະແມ່ນແຂວງຄຳມ່ວນເນາະ. ໄປ ເຂົ້າສູ່ຕົວເມືອງລະ ບ້ານໜອງທາດ. ໄດ້ພົບນວນນາງສາວບ້ານຊອກທາງ ຜູ້ງາມໂສພາ ຍາມເມື່ອວ່າອ້າຍໄດ້ມາ ພົບແກ້ວຕານ້ອງງາມເປັນໜຶ່ງ ເມື່ອໄດ້ມາເຫັນ ຫົວໃຈເຕັ້ນຈົນຕົກຕະລຶງ ສາວຊອກທາງນ້ອງງາມເປັນໜຶ່ງ ໃຜເຫັນກໍຊຶ້ງ ງາມທັງນ້ຳໃຈ ຫຼືວ່າມີໃຜຢູ່ໃນໃຈເຈົ້າແລ້ວໜ້າມົນ ຢ່າລືມນັກຮ້ອງຄົນຈົນ ຫຼົງຮັກໜ້າມົນຢູ່ເດີນ້ອງຫຼ້າ ຖ້ານ້ອງຮັກແທ້ ຢາກຂໍມາແວ່ຊົນຮົ່ມຊາຍຄາ ຫາກວ່ານ້ອງບໍ່ມີຂອງຄ່າ ອ້າຍຢາກຂໍມາເປັນເຂີຍຊອກທາງ. ອໍ ໂຕ ຊິທ່ຽງທາງແລ້ວ ນ້ຳທາງນີ້ກໍໄດ້. ໂອ້ໂຫ ຊິທ່ຽງຂົວແລ້ວ. ມີທ່າທີເອື້ອນຢູ່ບໍ່ນີ້ພີ່ນ້ອງເອີຍ ຝົນຟ້າອາກາດ. ຊາວບ້ານເພິ່ນກະມາຕຶກກະດຸງເຕັມຖະໜົນຫົນທາງເລີຍ. ນ້ຳແຂງມາປາຂຶ້ນ ເພິ່ນກໍມາຕຶກກະດຸງ ທົ່ງໄຮ່ທົ່ງນາແຖວນີ້ເບິດເລີຍ. ຮອດບ້ານຫຍັງລະນີ້ ບ້ານກົກບົກ ບ້ານນີ້ແຫຼະພີ່ນ້ອງ ບ້ານກົກບົກນີ້ແຫຼະ ນ້ຳຖ້ວມເບິດນະ. ຖ້ວມເບິດນີ້ ທົ່ງໄຮ່ທົ່ງນາເພິ່ນນີ້. ພີ່ນ້ອງເອີຍ ທົ່ງນາ ທົ່ງນາບ້ານນາແຄ ເບິດໄປອີກ ຈຸດນີ້ກໍໄດ້ ບ້ານນາແຄ ເມືອງມະຫາໄຊ ແຂວງຄຳມ່ວນ. ຈຸດນີ້ກໍຖ້ວມໜັກເລີຍມື້ນີ້ ມື້ບ່າວຕຽງຂັບມາຫາແຖວນີ້ບໍ່ຖ້ວມໃດ ມາມື້ນີ້ຖ້ວມ. ນີ້ ນ້ຳໄຫຼບັກແຮງໆເລີຍນີ້. ຖ້ວມແລ້ວພຸ້ນນະ. ໂອ້ ຕັນທາງເລີຍເນາະ. ຝົນມື້ຄືນນີ້ບໍ? ບ້ານນາແຄພີ່ນ້ອງ ບ້ານນາແຄ ຖ້ວມແລ້ວ ບ້ານນາແຄ ໄຫຼບ່າເລີຍ. ໂອ້ ນ້ຳໄຫຼບັກແຮງໆເລີຍພຸ້ນນະ ທາງພຸ້ນກໍໄດ້. ອໍ ທົ່ງໄຮ່ທົ່ງນາເພິ່ນ ເຮືອນເພິ່ນເບິດເລີຍ. ເບິ່ງເຮືອນເພິ່ນນີ້ກໍໄຫຼເຂົ້າກ້ອງຕາລ່າງຈົນປະມານເຄິ່ງເສົາເນາະ. ປະມານເຄິ່ງເສົາລະ. ອໍ ຝົນແຮງບໍ່? ຝົນແຮງຫວາ? ແຮງຢູ່ ຈົນຖ້ວມເນາະ. ເດີມາໃສ່ແຕ່ເມືອງກວ່າ. ໂອ້ ອໍ ໂຕພີ່ນ້ອງພຸ້ນ ຖ້ວມເບິດເລີຍ. ເຮືອນຊານພີ່ນ້ອງບ້ານນາແຄກໍຖ້ວມແລ້ວເນາະ ຕອນເຊົ້າວັນທີ 8. ຕອນນີ້ບ່າວຕຽງຄຳເດີນທາງມາຈາກເມືອງມະຫາໄຊ ເມືອງໄຊບົວທອງ ແລະ ມາຮອດບ້ານນາແຄ ເມືອງມະຫາໄຊນີ້ຖ້ວມເບິດເລີຍ. ໂອ້ ນີ້ເຮືອນເພິ່ນ ຖ້ວມເບິດ. ຖ້ວມເບິດເລີຍ ມັນຫາກະຂຶ້ນຕອນເຊົ້າພີ່ນ້ອງ ຖ້ວມເບິດ. ໃນເຮືອນຫຼັງນີ້ກໍຖ້ວມ. ໂອ້ ຮ້ານຄ້າຮ້ານຂາຍ ປາດໂຕ ໄຫຼບັກແຮງໆ. ບ້ານນາແຄ ເບິ່ງທົ່ງນາແຖວນີ້ເບິດເລີຍ ຖ້ວມເບິດເລີຍ ທົ່ງນາແຖວຜານີ້. ປາດໂຕ ພຸ້ນນະພີ່ນ້ອງເອີຍ ເບິດເລີຍ ທົ່ງໄຮ່ທົ່ງນາ. ສະບາຍດີ. ສະບາຍດີ. ນາແທ້ເຈົ້າເຫາະ? ຮະ? ນາແທ້ ບໍ່ແມ່ນ ບໍ່ແມ່ນບໍ? ປ້າ ນ້ຳມັນມາມື້ໃດນີ້? ມາມື້ເຊົ້ານີ້. ປາດໂຕເນາະ ຖ້ວມເບິດເລີຍເດ້ພີ່ນ້ອງ ພຸ້ນນະ ທາງພີ້ກໍໄດ້. ພຸ້ນນາທີ່ຂ້ອຍຢູ່ລຸ່ມ. ນ້ຳນີ້ມັນມາແຕ່ໃສ? ມາແຕ່ດົງ. ໂອ້ ມັນມີຖ້ຳ ມັນອອກຈາກຖ້ຳເນາະ. ອັນນີ້ມາສ່ອງເບິ່ງຫຍັງ? ມາຖ່າຍຮູບຊື່ໆ ອັບເດດສະຖານະການ. ເອົາ ຕິດຕາມ ຕິດຕາມພີ່ນ້ອງ ໄປກ່ອນ. ຂອບໃຈ. ໂດຍ ໂດຍ ໂດຍ. ສະຖານະການນ້ຳ ເບິ່ງ ຖ້ວມເບິດເລີຍ. ໂອ້ໂຕ ໜັກໜ່ວງ ໜັກໜ່ວງ. ໝູ່ບ້ານແຖວນີ້ຖືວ່າຖ້ວມຈົນເບິດເລີຍເນາະ ບ້ານນາແຄ. ນ້ຳມັນອອກມາຈາກຖ້ຳພີ່ນ້ອງ ເບິ່ງ. ໂອ້ໂຫ ເບິດເລີຍແຖວນີ້. ນີ້ມັນລົງມາຖ້ຳທາງນີ້ບາດນີ້ ຢູ່ຟາກເບື້ອງນີ້ນີ້. ໂອ້ໂຫ ພຸ້ນ ຖ້ວມເບິດ. ພີ່ນ້ອງ ໄຫຼບັກແຮງໆ. ອໍ ໄຫຼແຮງຂະໜາດເລີຍ ທາງນີ້ກໍໄດ້. ບ້ານທ່າແຄນ. ໂອ້ ລົ້ນເລີຍ. ກຳລັງລົງມືຕຶກກະດຸງເນາະ. ຖ້ວມໝົດທາງເລີຍພີ່ນ້ອງເອີຍ ບ້ານຜາແຄນກໍໄດ້. ໂອ້ ຖ້ວມທາງເລີຍເນາະ ຜາແຄນນີ້ກໍໄດ້ ບ້ານຜາແຄນນີ້ພີ່ນ້ອງ. ບ້ານຜາແຄນນ້ຳກໍຖ້ວມເນາະ. ນີ້ ເສັ້ນທາງເຂົ້າໄປບ້ານຜາແຄນກໍຖືວ່າປິດ ປະຊາຊົນເຂົ້າອອກບໍ່ໄດ້ແລ້ວເນາະ ສຳລັບພີ່ນ້ອງບ້ານຜາແຄນ ປິດເສັ້ນທາງເປັນທີ່ຮຽບຮ້ອຍ. ໂອ້ຍ ເບິດເລີຍພີ່ນ້ອງທ່ານ. ຕົ້ນບ້ານເບິ່ງນີ້ກໍຍັງຄືເກົ່າ. ໂອ້ ນ້ຳຍັງໄຫຼຂ້າມທາງຢູ່ຄືເກົ່າເລີຍພີ່ນ້ອງເອີຍ ຈຸດນີ້ກໍໄດ້ ແຕ່ວ່າມັນກະລົງຫຼາຍເຕີບແລ້ວເນາະ. ນ້ຳຖ້ວມຂັງ ຖ້ວມເສັ້ນທາງຫຼາຍຈຸດເລີຍ. ຫ້ວຍນ້ຳອຸລາ ນ້ຳຂຶ້ນເຕັມໝົດເລີຍ ແຖວນີ້ກໍໄດ້. ປາດໂທ້ ພວກສາຍຟືນສາຍໄຟ ໜັກໜ່ວງພີ່ນ້ອງເອີຍ. ບໍ່ຮູ້ວ່າພີ່ນ້ອງທາງບ້ານຊ່າງ ປອກ ໂພນໄຊນີ້ຊິສ່ຳໃດເນາະ. ຄັນຢູ່ປາຍນ້ຳຍັງສ່ຳນີ້ລະ. ຖ້ວມເບິດເລີຍ. ເບິດເລີຍພີ່ນ້ອງແຖວນີ້ ແດງຈານຜ່ານເບິດເລີຍ. ບາດນີ້ ຊິໄປໄດ້ບໍ່ບາດນີ້ ຊິໄປໄດ້ບໍ່ບາດນີ້. ປາດໂທ້ ຂ້າມໄດ້ຢູ່ບໍ່ນີ້? ໂອ້ ຕ້ອງໄດ້ຈູງໄດ໋ນີ້ໄດ໋ພີ່ນ້ອງເອີຍ. ຫ້ວຍພຽງອັນນີ້. ເອົາພີ່ນ້ອງ ໃກ້ຊິຮອດບ້ານໂພວາ. ຂົວແຫ່ງນີ້ກໍລຽບຮ້ອຍໄປແລ້ວ. ຈັກຫ້ວຍອີ່ຫຍັງ ເພິ່ນເອີ້ນຫ້ວຍອີ່ຫຍັງອັນນີ້? ຫ້ວຍໂຮ ຕາໂທ. ໂອ້ ປ່ຽນຊື່ໃໝ່ຊະບໍ່ເນາະ ຖ້ວມດຸພຸ້ນເນາະ ຖ້ວມຄູ່ປີ. ອັນ ເອົາລົດອັນກະບະແລ່ນໄປເອົາຄົນຢູ່ກິ້ວຫະ. ໄດ້ໃສ່ເຮືອຂ້າມໄປພີ່ນ້ອງ. ເອົາໄປເທື່ອຄັນເນາະ ເອົາໄປເທື່ອຄັນເນາະ. ເອົາ ໄດ້ໃສ່ເຮືອເດ້ພີ່ນ້ອງ ຈຸດນີ້ກໍໄດ້. ເບິ່ງລົດທາງພຸ້ນກໍຖ້າເອົາຄົນ ໂດຍສານທາງພຸ້ນຖ້າເອົາຄົນ ໂດຍສານທາງພີ້ມາສົ່ງຄົນ. ໄດ້ຈູງແລ້ວເດີ ຫ້ວຍຕາໂທ. ຄັນໄປເຈີຫ້ວຍຕາເອກນີ້ກວ່ານີ້ເດ້ພີ່ນ້ອງ. ອັນນີ້ຫ້ວຍຕາໂທຊື່ໆນີ້. ໄປຂຶ້ນກໍໄດ້ບໍ່? ໄດ້ ໄດ້ ທາງໜ້າ ເອົາເດີ ເອົາອອກກ່ອນເດີ. ຍ່າງເອົາຈັ່ງໄດ້ບັນຍາກາດ. ຢ້ານນ້ຳ ຢ້ານນ້ຳເນາະ. ເອົາ ກຳລັງ ໂອ້ ຢາກອັນນັ້ນເລີຍ ແຊມເລີຍ. ຫ້ວຍຕາໂທ ບ້ານໂພວາ ເມືອງມະຫາໄຊ ແຂວງຄຳມ່ວນເນາະ ໃນມື້ນີ້ຖ້ວມເປັນທີ່ຮຽບຮ້ອຍ. ໄປ ບັດນີ້ໂດຍສານ ໂດຍສານໄປໄດ້ຢູ່ດອກ ໂດຍສານນີ້. ຜູ້ໂດຍສານສະບາຍ. ຖ້າເອົາຄົນ ຖ້າເອົາຄົນ. ກໍຍັງໄຄ ແຕ່ວ່ານ້ຳມັນຮອດແຕ່ສ່ຳຫັ້ນເນາະ ພີ່ນ້ອງເນາະ. ມາ ຈົງ ອຶບ. ວ່ານັ້ນກໍເຫັນໄປທາງພຸ້ນບໍ່? ໄປທາງອັນບ້ານ ປານ້ຳ ເອີຍ ບໍ່ ບໍ່ ອັນນັ້ນ ໄປບ້ານອັນນ່າ ເຫັນຢູ່ຕະຫຼາດປານ້ຳວານນີ້ເນາະ. ແມ່ນໆ ຢູ່ຕະຫຼາດປານ້ຳ ແລ້ວກໍເຮົາໄປໂພນເມືອງ ຄຶ່ງໃຫ້ເລີຍ ຂ້ອຍຊິຖ່າຍຮູບເຈົ້າ. ໃສ່ຮີເຕີແຫຼະ. ໂອ້ຍ ໃສ່ໃຫ້ຢູ່ດອກ. ໄປພີ່ນ້ອງ ລົດເຮົາບາດນີ້ ລົດເຮົາເອົາຂ້າມ ເຮົາບໍ່ກ້າຈູງຂ້າມດອກ ເຮົາກໍເລີຍເອົາໃສ່ເຮືອເພິ່ນໄປ. ຜູ້ໃດຊິກາຍໄປກາຍມາທາງນີ້ກະຕຽມຄວາມພ້ອມໄວ້ເນາະ ສະພາບນ້ຳຢູ່ຂົວຫ້ວຍຕາໂທ ຖືວ່ານ້ຳຂຶ້ນເຕັມຂົວແລ້ວເນາະ ໃນວັນທີ 8 ເດືອນ 8 ປີ 2026 ບ້ານໂພວາ ເມືອງມະຫາໄຊ ແຂວງຄຳມ່ວນ ຖ້ວມແລ້ວເດີ ຂົວຫ້ວຍຕາໂທຖ້ວມແລ້ວ ນ້ຳປະມານພຽງຫົວເຂົ່ານີ້ແຫຼະ. ເຮົາກໍເລີຍໃຊ້ບໍລິການເພິ່ນ ໃຫ້ເພິ່ນມີລາຍຮັບ. ເຮົາບໍ່ກ້າຈູງດອກເນາະ ດຽວນ້ຳຖ້ວມຫົວທຽນແລ້ວມັນຊິຍາກ. ເອົາ ອັບເດດສະຖານະການນ້ຳເນາະພີ່ນ້ອງເນາະ ໃຫ້ພີ່ໃຫ້ນ້ອງໄດ້ເບິ່ງ ສະພາບນ້ຳປະມານນີ້ເລີຍພີ່ນ້ອງ. ພຸ້ນ ທາງພຸ້ນກະຕຽມຊິມາຖ້າຄົນຢູ່ເນາະ ແຕ່ພວກລົດໃຫຍ່ກະຊິໄດ້ຢູ່. ສະບາຍດີ. ໂອ້ຍ ຊົນຂົວ. ເອີຍ ທຸກປີບໍ່ຢູ່ນີ້ຫາ? ປີນີ້ປີຢ່າງໜັກຄູ່ບ່ອນ ຝົນຫຼາຍ ຝົນຫຼາຍພີ່ນ້ອງ ຝົນຫຼາຍ. ເອົາ ທາງນີ້ກໍໄປທາງນີ້. ໂອ້ ເຮືອໃຫຍ່ ອັນນີ້ເອົາໄປຫາປາເລີຍຕິນີ້ນະ. ແຕ່ລະປີກໍເຫັນເຂົາເຈົ້າໄປຫາປາເນາະ ແຖວນີ້ເນາະ ເຂົາເຈົ້າເອົາມາຂາຍຕະຫຼອດນະ. ເອີ 6 ປີຖ້ວມເທື່ອໜຶ່ງ. 6 ປີ? ແມ່ນ 6 ປີຖ້ວມເທື່ອໜຶ່ງ. ອັນນີ້ຫ້ວຍຕາໂທເນາະ. ແມ່ນ ຫ້ວຍສາໂທ. ຫ້ວຍສາໂທເນາະ. ໂດຍ ຫ້ວຍສາໂທ. ຄັນຫ້ວຍເຫຼົ້າໂທນີ້ກວ່ານີ້ເດ້ນີ້. ມີແຕ່ເມົາ ຫ້ວຍເຫຼົ້າ ເມົາຢ່າງດຽວເດ້ນີ້. ເມົາ ຄົນເມົາແລ້ວກໍຕົກ ເອົາເລີຍ. ດຽວເຮົາໃຊ້ບໍລິການເພິ່ນແລ້ວ ແລ້ວກະດຽວພັນທະກ່ອນ. 20,000 ເດີ ຂ້າມເດີ ເນາະ ຄ່າຍູ ຄ່າໂຈມ ຄ່າຫຍັງເນາະ. ແມ່ນ ມີຫຼາຍຄ່າ ຄົນມີຄ່າ. ເອົາ ຄືເອົາອອກຊະນີ້? ອອກມັນໜັກໂພດ. ເອີ ມັນໜັກ. ເອົາໄວ້ບໍລິການນີ້ບໍ? ເອົາໄວ້ບໍລິການ. ເອົາ ກະຊ່ວງນີ້ນະ ຊ່ວງຫາເງິນແດ່. ໂອ້ຍ ກະສ້າງເສດຖະກິດໃຫ້ກັບຄອບຄົວເພິ່ນແດ່ເນາະ ຈັກໜ້ອຍໜຶ່ງ. ໃຫ້ພີ່ນ້ອງບັດນີ້ກັບ ເພາະວ່າ ແຕ່ວ່າຫ້ວຍນີ້ກະເປັນເກືອບວ່າຢາກຈໍ້ໆເກືອບທຸກປີໄດ໋ເນາະ ແຕ່ວ່າປີນີ້ຖ້ວມ. ປີນີ້ຖ້ວມ ຖືວ່ານ້ຳຫຼາຍແຮງ ນ້ຳຫຼາຍແຮງ. ໄປກ່ອນ ໄປກ່ອນ. ເອີ ໃຈ ໂດຍ ໂດຍ. ໄປ ອອກເດີນທາງຕໍ່ ເສັ້ນທາງເຮົາ ພູວາຖ້ວມແລ້ວວະ? ໄຫຼມາແຕ່ວັດພຸ້ນແຫຼະ. ໂອ້ ໃນບ້ານນະຖ້ວມລະ? ກຳລັງໄຫຼເຂົ້າມາເລີຍ. ໂດຍ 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 ເອົາ ສະແລດໄປເບິ່ງກ່ອນ ໄປ. ອັນນີ້ກໍເປັນບ້ານພູວາຄືກັນພີ່ນ້ອງ ນ້ຳກຳລັງຂຶ້ນເລີຍຊ່ວງນີ້ຫະ ນ້ຳຂຶ້ນຫຼາຍ ນ້ຳກຳລັງຂຶ້ນ. ດຽວເຮົາໄປເບິ່ງບ້ານພູວາຕາມເພິ່ນເວົ້າກ່ອນເນາະ.